ສຳເລັດຂອງຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ແລະກໍຜະລິດຕະພັນປາຈາກລາວ ໄດ້ສົ່ງໄປເສີບຢູ່ໜ້າໂຕະອາຫານໃນປະເທດຈີນເປັນຄັ້ງທຳອິດ. ຖືວ່າເປັນກາລະໂອກາດໃໝ່ທີ່ລາວເຮົາເອງໄດ້ສົ່ງປາເປັນຄັ້ງທຳອິດໄປທີ່ ສປ ຈີນ. ນະຄອນເຊິນເຈິນຂອງ ສປ ຈີນ ກໍຖືວ່າໄດ້ປະສົບຜົນສຳເລັດຢ່າງຕໍ່ເນື່ອງໃນການຊຸກຍູ້ ແລະກະສົ່ງເສີມຄວາມຮ່ວມມືທາງດ້ານການປະມົງລະຫວ່າງລາວ ແລະ ຈີນ, ກໍ່ໃຫ້ເກີດເປັນໜໍ່ແໜງທີ່ພົດເດັ່ນ ພາຍໃຕ້ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ແລະ ກາຍເປັນຜູ້ນຳທາງດ້ານການຄ້າສັດນ້ຳລະຫວ່າງລາວ ແລະ ຈີນອີກດ້ວຍ. ເພື່ອບັນລຸຄວາມກ້າວໜ້າດ້ວຍຈິດວິນຍານແຫ່ງການບຸກເບີກນະວັດຕະກຳທີ່ທັນສະໄໝ, ມາໃນວັນທີ 31 ມີນາ 2025 ທີ່ຜ່ານມານີ້, ສຳລັບຕູ້ຄອນເທນເນີຂົນສົ່ງສິນຄ້າທີ່ບັນຈຸຜະລິດຕະພັນປາສະຫວາຍ ມີຄຸນນະພາບທີ່ສູງສຸດທຳອິດ ທີ່ວ່າຜະລິດຈາກຟາມລ້ຽງ ແລະກະປຸງແຕ່ງຢູ່ລາວ ໄດ້ຖືກຂົນສົ່ງໄປເຖິງທ່າເຮືອເຊີໂຄນ ນະຄອນເຊິນເຈິນ, ເຊິ່ງວ່າບໍ່ພຽງແຕ່ມີຄວາມໝາຍຄວາມສຳຄັນທາງດ້ານການຮ່ວມມືຜະລິດສັດນ້ຳລະຫວ່າງລາວ ແລະ ຈີນ, ໂດຍທີ່ຜ່ານການກວດກາຢູ່ທີ່ດ່ານພາສີຢ່າງສົມບູນເປັນຄັ້ງທຳອິດເທົ່ານັ້ນ, ແຕ່ວ່າມັນຍັງເປັນຄັ້ງປະຫວັດສາດທີ່ຜະລິດຕະພັນສັດນ້ຳຈາກລາວເຂົ້າສູ່ຕະຫຼາດຈີນໂດຍກົງອີກດ້ວຍ. ໂດຍທີ່ໄດ້ຮັບການສະໜັບສະໜູນຢ່າງເຂັ້ມແຂງຈາກ ສປ ຈີນ ແລະ ນອກຈາກນັ້ນກໍໄດ້ຮັບການສະໜັບສະໜູນຢ່າງເຂັ້ມແຂງຈາກທາງຫ້ອງການພັດທະນາທະເລ ແລະ ຄະນະກຳມະການພັດທະນາ ແລະ ປະຕິຮູບນະຄອນເຊິນເຈິນ, ບໍລິສັດເຊິນເຈິນ ຊົງຢູມາຣິນເຕັກໂນໂລຊີຈຳກັດ, ເຊິ່ງວ່າເປັນຕົວແທນຂອງທາງວິສາຫະກິດນະຄອນເຊິນເຈິນ ໄດ້ຂະຫຍາຍຢ່າງຕັ້ງໜ້າຕໍ່ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ໄດ້ເລືອກທີ່ຈະລົງທຶນໃນການກໍ່ສ້າງນິຄົມອຸດສາຫະກຳປະມົງປາສະຫວາຍແມ່ນ້ຳຂອງແຫ່ງທຳອິດໃນລາວ ທີ່ມີໂຄງການຕັ້ງຢູ່ທີ່ເມືອງໂຂງ ແຂວງຈຳປາສັກ ໃນເຂດເສດຖະກິດພິເສດ ຫຼືວ່າເຂດເສດຖະກິດໃໝ່ສີທັນດອນ. ໃນໄລຍະທີ່ຜ່ານມາ, ລາວຍັງບໍ່ທັນໄດ້ສ້າງລະບົບການລ້ຽງສັດນ້ຳຂະໜາດໃຫຍ່ ແລະ ກະການໝູນວຽນທາງດ້ານການຄ້າສັດນ້ຳຢ່າງເປັນລະບົບເທື່ອ, ລວມທັງຊ່ອງທາງການຄ້າສັດນ້ຳລະຫວ່າງລາວ ແລະ ຈີນ ຖືວ່າຍັງເປັນພື້ນທີ່ທີ່ວ່າງເປົ່າ. ປັດຈຸບັນ, ປາສະຫວາຍທີ່ລ້ຽງຢູ່ລາວ ໄດ້ສົ່ງກັບຄືນໄປທີ່ປະເທດຈີນຢ່າງສຳເລັດ, ພາຍຫຼັງທີ່ວ່າໄດ້ດຳເນີນໂຄງການມາເປັນເວລາ 3 ປີ. ໃນຖານະເປັນນິຄົມອຸດສາຫະກຳການປະມົງປາສະຫວາຍແມ່ນ້ຳຂອງແຫ່ງທຳອິດ ແລະ ໃຫຍ່ທີ່ສຸດໃນປະເທດລາວ, ມີເນື້ອທີ່ທັງໝົດ 2,863 ເຮັກຕາ. ໂຄງການນີ້ໄດ້ຮັບການຕີລາຄາສູງຈາກລັດຖະບານ ແລະ ອົງການປົກຄອງທ້ອງຖິ່ນຂອງລາວ. ນັບແຕ່ມື້ເປີດໂຄງການເປັນຕົ້ນມາ, ກະຊວງກະສິກຳ ແລະ ປ່າໄມ້ຂອງລາວ ໂດຍມີກົມລ້ຽງສັດ ແລະ ກະການປະມົງໃຫ້ການສະໜັບສະໜູນຢ່າງເຕັມທີ່. ສຳລັບການກໍ່ສ້າງ ແລະ ການດຳເນີນງານຂອງນິຄົມອຸດສາຫະກຳນີ້ ຖືວ່າກໍໄດ້ມີຜົນປະໂຫຍດ ແລະ ກໍມີນະໂຍບາຍແບບພິເສດ, ລວມທັງການປະສານງານທາງດ້ານອື່ນໆ. ໂດຍໃນໄລຍະທີ່ຜ່ານມາ, ທ່ານນາຍົກລັດຖະມົນຕີຂອງລາວກໍໄດ້ໄປຢ້ຽມຢາມໂຄງການດັ່ງກ່າວມາແລ້ວເຖິງສອງຄັ້ງ ແລະ ໃຫ້ການຍ້ອງຍໍຊົມເຊີຍວ່າ ນີ້ຄືແບບຢ່າງທີ່ດີຂອງການຮ່ວມມືລະຫວ່າງລາວ-ຈີນ. ໃນເດືອນທັນວາ 2024 ລັດຖະບານຂອງສອງປະເທດ ລາວ ແລະ ຈີນ ກໍໄດ້ມີການເຊັນສັນຍາຢ່າງເປັນທາງການ ກ່ຽວກັບຂໍ້ກຳນົດວ່າດ້ວຍການກວດກາສຸຂະອະນາໄມສຳລັບຜະລິດຕະພັນສັດນ້ຳທີ່ສົ່ງອອກໄປທີ່ ສປ ຈີນ. ຫຼັງຈາກນັ້ນ, ກົມໃຫຍ່ພາສີຂອງຈີນກໍໄດ້ອອກແຈ້ງການກ່ຽວກັບການກວດກາ ແລະ ກໍເງື່ອນໄຂທາງດ້ານສຸຂະອະນາໄມ ແລະ ອະນຸຍາດໃຫ້ເຂົ້າສູ່ຕະຫຼາດຈີນ. ປາສະຫວາຍທີ່ສົ່ງໄປຮອດນະຄອນເຊິນເຈິນໃນຄັ້ງນີ້ ມີຕົ້ນກຳເນີດຈາກໂຮງງານປຸງແຕ່ງຜະລິດຕະພັນສັດນ້ຳແຫ່ງທຳອິດຂອງລາວ ພາຍໃຕ້ໂຄງການນິຄົມອຸດສາຫະກຳການປະມົງປາສະຫວາຍແມ່ນ້ຳຂອງ ທີ່ໄດ້ຮັບອະນຸຍາດໃຫ້ສົ່ງອອກໄປທີ່ປະເທດຈີນ ດ້ວຍລະບົບການຜະລິດທີ່ທັນສະໄໝ ແລະ ມີຄຸນນະພາບສູງ. ມາໃນປີ 2024 ທີ່ຜ່ານມາຖືວ່າເປັນໄລຍະທຳອິດຂອງໂຄງການນິຄົມອຸດສາຫະກຳການປະມົງປາສະຫວາຍແມ່ນ້ຳຂອງໄດ້ກໍ່ສ້າງສຳເລັດ ແລະ ກໍໄດ້ດຳເນີນການ. ຄາດວ່າໃນເບື້ອງຕົ້ນຈະສາມາດບັນລຸການຜະລິດປາສະຫວາຍປະມານ 20,000 ໂຕຕໍ່ປີ ແລ້ວກໍປຸງແຕ່ງປາສະຫວາຍ 12,000 ໂຕນຕໍ່ປີ. ມູນຄ່າການຜະລິດປະມານ 330 ລ້ານຢວນຕໍ່ປີ ຫຼື 963 ຕື້ກີບ. ຫຼັງຈາກກໍ່ສ້າງນິຄົມດັ່ງກ່າວສຳເລັດສົມບູນ, ຄາດວ່າການປຸງແຕ່ງປາສະຫວາຍຈະບັນລຸຫຼາຍກວ່າ 500,000 ໂຕຕໍ່ປີ. ນັ້ນຈະກາຍເປັນພື້ນຖານທີ່ສຳຄັນສຳລັບການສະໜອງຜະລິດຕະພັນສັດນ້ຳຂອງນະຄອນເຊິນເຈິນ ເພື່ອນຳສົ່ງປາສະຫວາຍທີ່ມີຄຸນນະພາບສູງສູ່ສາທາລະນະ ເພື່ອເພີ່ມລົດຊາດອາຫານທີ່ແຊບຊ້ອຍໃນດິນຂອງສາທາລະນະໃນນະຄອນເຊິນເຈິນ. ການຂົນສົ່ງຜະລິດຕະພັນປາສະຫວາຍທີ່ລ້ຽງຢູ່ລາວກັບຄືນສູ່ນະຄອນເຊິນເຈິນໃນຄັ້ງນີ້ ຖືເປັນຕົວຢ່າງທີ່ສຳຄັນໃນການຊຸກຍູ້ການສົ່ງເສີມການເປີດປະຕູສູ່ພາຍນອກ ແລະ ການຮ່ວມມືທາງດ້ານການປະມົງສາກົນ ແລະ ເປັນເສັ້ນທາງໃໝ່ສຳລັບການນຳໃຊ້ຊັບພະຍາກອນການປະມົງທົ່ວໂລກ ແລະ ການໝູນວຽນທາງດ້ານການຄ້າຢ່າງສົມບູນ, ສົມເຫດສົມຜົນໃນອະນາຄົດ. ນະຄອນເຊິນເຈິນ ສປ ຈີນ ແມ່ນຈະສືບຕໍ່ຜັນຂະຫຍາຍຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ດ້ວຍໂຄງການຮ່ວມມືທີ່ມີຄຸນນະພາບສູງໃຫ້ຫຼາຍຂຶ້ນ ແລະ ສ້າງຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ ເພື່ອຄວາມຈະເລີນຮຸ່ງເຮືອງຮ່ວມກັບບັນດາປະເທດເຂົ້າຮ່ວມຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ. ສຳລັບໂຄງການດັ່ງກ່າວນີ້ ແມ່ນເປັນໂຄງການນິຄົມອຸດສາຫະກຳປາສະຫວາຍ, ສະຖານທີ່ຕັ້ງຢູ່ທີ່ເຂດເສດຖະກິດໃໝ່ສີທັນດອນ ເມືອງໂຂງ ແຂວງຈຳປາສັກ, ຖືວ່າເປັນເຂດເສດຖະກິດຂະໜາດໃຫຍ່ທີ່ກຳລັງກໍ່ສ້າງຢູ່ມາຮອດປັດຈຸບັນ ແລະ ມີການກໍ່ສ້າງພື້ນຖານໂຄງລ່າງເສັ້ນທາງປູຄອນກຣີດລຽບຕາມບ້ານ. ນອກຈາກນັ້ນ, ສຳລັບໂຄງການ ຖືວ່າໄດ້ມີການກໍ່ສ້າງໂຮງແຮມຢູ່ທີ່ເຂດເສດຖະກິດພິເສດແຫ່ງນັ້ນອີກດ້ວຍ. ນອກຈາກນັ້ນກໍຍັງມີສະໜາມກອບ ແລະ ຕຶກຕິບເຂົ້າ ຖືວ່າເປັນຕຶກແຫ່ງສັນຍະລັກໃໝ່ທີ່ກຳລັງກໍ່ສ້າງເກີດຂຶ້ນ. ຕໍ່ຈາກຕຶກຕິບເຂົ້າແລ້ວ ແມ່ນຈະມີການກໍ່ສ້າງຕຶກຮູບແຄນຄູ່ ທີ່ເປັນຕຶກທີ່ສູງທີ່ສຸດຢູ່ໃນປະເທດລາວ ຖ້າຫາກຖືກສຳເລັດ ກໍ່ສ້າງຖືກສຳເລັດ ແລະ ຕັ້ງຢູ່ທີ່ເຂດມະຫານາທີສີທັນດອນ. ເຮົາຈະຫຼຽວເຫັນວິວທິວທັດທຳມະຊາດທີ່ສວຍສົດງົດງາມ, ຫຼຽວເຫັນນ້ຳໄຫຼ, ຫຼຽວເຫັນເຂດສີທັນດອນ, ນ້ຳຕົກຕາດຄອນພະເພັງ.